ຈັ່ງໃດກໍເອົາຜົວແລ້ວນີ້. ຜູ້ບ່າວມາລົມແລ້ວບໍ່ຈັກ ບໍ່ມີຄົນມັກຊ້ຳ. ຕັກມາແຕ່ນ້ຳສ້າງ ຕາຍ. ວິຖີຊີວິດຊາວດອຍ ບ້ານນີ້ຄັກ ງຽບສະຫງົບດີ. ໄດ້ເຫັນວິຖີຊີວິດແບບດັ້ງເດີມ ດັ້ງເດີມ. ຈັກລ້ານເອົາໄຟເຮົາ ແພງບໍ່? ໄຟບໍ່ມີເຂົ້າບັນຊີນຳເຂົາລະ 6 ລ້ານ. ເຂົາເຈົ້າເຮັດເຮືອນນີ້ຄັກນະ ສ່ວນຫຼາຍເຂົາມີແຕ່ຕອກຕະປູ ໄມ້ເລັດລຳ ໄມ້ກົມ. ໜ້າຈະເປັນເຮືອນອັນຄູ່ບ່າວສາວສ້າງຄອບຄົວໃໝ່ ເຈົ້າຈະມາຢູ່ພີ້ ໄດ້ຍ້າຍເອົາແຕ່ພໍ່ແຕ່ແມ່ແຍກອອກ. ໂອ້ ເອົາລູກບໍ່? ຮະ? ເອົາຫຼານ. ແມ່ນ. ໂອ້ ລະມ່ອນ. ບໍ່ໄດ້ໄປໄຮ່ມື້ນີ້? ໂອ້ ຢູ່ເຮືອນເອົາຫຼານ. ຢູ່ເຮືອນເອົາຫຼານ. ແມ່ນ. ເອື້ອຍໄພກັບອ້າຍໄປແມ່ນບໍ່? ບໍ່ແມ່ນ ນ້າສາວນ້າບ່າວ. ອໍ ນ້າສາວນ້າບ່າວໄປ. ຢູ່ເຮືອນກັບໃຜ? ກັບຫຼານສອງຄົນນີ້? ແມ່ນ. ອໍ ຍັງໂສດຢູ່ບໍ່ນີ້? ຮະ? ໂສດຢູ່ບໍ່ນີ້? ໂສດ. ອໍ ຜູ້ສາວ. ແມ່ນ. ງາມເນາະ ຜູ້ສາວບ້ານນີ້ເນາະ. ມັງຕາອໍຫຶ? ອໍຕະແຫຼະ. ຫຼັງນັ້ນກໍແມ່ນບໍ່ ຜູ້ສາວບໍ່ຫຼັງນັ້ນ? ແມ່ນ. ໂອ້ ໂປະຂຶ້ນເຮືອນແລ້ວບໍ່ລົງມາເລີຍ. ລາວຢ້ານ ລາວຫຼີ ລາວຫຼີເນາະ. ແມ່ນ. ອໍ ຜູ້ໃດ ຂ້ອຍມາທຳອິດເຫັນຜູ້ສາວຫາບນ້ຳພຸ້ນລະ. ສາວຫຍັງຊື່ລາວ? ຊື່ສາວສັນ. ສາວສັນ. ແມ່ນ. ເຈົ້າເດຊື່ແນວເດີ? ສາວຂານ. ສາວຂານ. ແມ່ນ. ໂອ້ ອ້າຍມາປີນີ້ມີຜູ້ສາວອີກຜູ້ໜຶ່ງ ມີຈັກໄປໃສລະບຸ? ເອົາຜົວມາແລ້ວບໍ່? ຍັງ ໄປເຮັດວຽກລະ. ໄປເຮັດວຽກຢູ່ໃສລະ? ໄມ້ວຽກ? ບໍ່ແມ່ນ ເຮັດວຽກຢູ່ວຽງ. ໂອ້ ໄປວຽງ. ແມ່ນ. ໂອ້ ໄປແລ້ວກໍເວົ້າລາວວຽງຈ່ອຍໆເນາະ. ເຈົ້າເດບໍ່ໄດ້ໄປ? ບໍ່ ຄາເອົາຫຼານ. ຄາເອົາຫຼານ. ແມ່ນ. ໂອ້ ບໍ່ມີຜູ້ເອົາຫຼານເນາະ. ເຈົ້າຢູ່ນຳນ້າບ່າວນ້າສາວ? ບໍ່ ຢູ່ເຮືອນຂ້ອຍເອງ. ອໍ ແລ້ວມາເອົາຫຼານໃຫ້ນີ້? ແມ່ນ. ໃສລະເຮືອນເຈົ້າ? ເຮືອນຂ້ອຍນີ້. ອໍ ໂອ້ ຫຼານຕື່ນນະ ອູ່ເພິ່ນກໍຄັກໆແລ້ວ ອູ່ເພິ່ນນະ. ເອົາກະສອບ ເອົາກະເປົາມາເອັດເລີຍ ຫົ່ມຜ້າ. ໂອ້ ເໝາະແລ້ວໃນການນອນ. ສາວຂານ ບ້ານຫຍັງເກາະ ບ້ານເຈົ້າ? ບ້ານທ່າງຮາມ. ແມ່ນ. ໂອ້ ຈັກຄົນຜູ້ສາວບ້ານເຈົ້ານະ? ບໍ່ມີເຮົາຄືວ່າຜູ້ສາວ ມີແຕ່ເຈົ້ານີ້ ສາມຄົນ ກັບຜູ້ນັ້ນ. ແມ່ນ ສາມຄົນ. ເອົາ ສາມຄົນ ເຫຼືອຫັ້ນລະໄປທຳງານ. ເຫຼືອຫັ້ນບໍ່ມີແລ້ວ ຜູ້ໜຶ່ງໄປທຳງານ. ອໍ ຈັ່ງໃດກໍເອົາຜົວແລ້ວນີ້ ຜູ້ບ່າວມາລົມແລ້ວບໍ່ຈັກ? ບໍ່ມີຄົນມັກຊ້ຳ. ແມ່ນ. ໂອ້ ອຶດເພີຜູ້ບ່າວ ຜູ້ບ່າວຫຼາຍມັນຫຼາຍ. ອຶດ ອຶດ. ຄັນບໍ່ອຶດຊິມີ. ສາວຂານເພິ່ນຍັງໂສດນະ. ດຽວກໍເຫັນຄລິບເຈົ້າກ່ອນ ເຮັດຫຍັງ ໜຶ້ງເຂົ້າແລ້ວບໍ່? ໂຄຍໂດຍແລ້ວ ໂຄຍບໍ່? ຢູ່ຫັ້ນນະໄດ້ເຫັນ ອໍ ຫາກະໜຶ້ງ. ແມ່ນ. ໜຶ້ງເຂົ້ານຳ ເອົາຫຼານນຳ. ແມ່ນ. ນ້ຳນີ້ລົງໄປຕັກຢູ່ນ້ຳສ້າງ. ແມ່ນ. ໂອ້ ນ້ຳໃສກໍເອົາຢູ່ຫັ້ນເລີຍເນາະ. ແມ່ນ. ນ້ຳໃສນ້ຳດື່ມເອົາຢູ່ຫັ້ນເລີຍ. ໂອ້ ຜູ້ສາວຜູ້ນັ້ນຫຼີຂ້ອຍເລີຍ ເພິ່ນຢ້ານກ້ອງ ເຈົ້າບໍ່ຢ້ານເນາະ? ຢ້ານຄືກັນ. ຢ້ານແຕ່ໜີບໍ່ເປັນ ຄາຫຼານ ຊິປົບກໍປົບບໍ່ໄດ້. ອ້າວ ຜູ້ສາວບ້ານທ່າງຮາມກໍຫຼາຍຄົນທຸກຄົນ ແຕ່ວ່າຍັງແຕ່ສາມຄົນນະ ເຫຼືອຫັ້ນລະເຮົາເມືອໄປຫາເງິນຫາຄຳຢູ່ນະຄອນຫຼວງວຽງຈັນກໍມີໄດ໋ ຢູ່ສະຫວັນ ອີງຕາມທຸກຄົນ. ຖ້າວ່າຢູ່ເຮືອນໝົດກໍມີການຫາເງິນນະ ລາຍຮັບມັນມີຈັກລາຍຫາ ມີຄືຢູ່ແຖວຕົວເມືອງນະ ຕົວເມືອງເຮົາຫາເຮັດວຽກຮັບຈ້າງ ຮັບ ພໍໄດ້ເງິນນະ. ແຖວນີ້ນີ້ ໂອ້ໂຫ ນອກຈາກຫາເຄື່ອງປ່າຂອງດົງມາຂາຍ ກໍຄືວິດລະດູການມັນລະຄືບໍ່ໄດ້ເງິນນະ. ສະນັ້ນຫັນໜ້າເຂົ້າສູ່ເມືອງກໍມີນະ ແຕ່ນ້ອງສາວເພິ່ນນີ້ຢູ່ເຮືອນເອົາຫຼານ ເພາະວ່ານ້າບ່າວກັບນ້າສາວນີ້ກໍໄປໄຮ່ໄປສວນ. ພໍ່ແມ່ກໍຍັງບໍ່? ຍັງ ພໍ່ແມ່ໄປຮູດເຂົ້າ. ໄປຮູດເຂົ້າ. ໂອ້ ໄປນຳກັນກັບນ້າສາວນ້າບ່າວ. ໄປນຳກັນ. ແມ່ນ. ແທ້ລະກວ້າງເນາະ ໄຮ່ເຈົ້າເນາະ. ບໍ່ໄດ້ກວ້າງ. ກຸ້ມກິນຢູ່ບໍ່ແຕ່ລະປີ? ກຸ້ມກິນຢູ່. ກຸ້ມເນາະ ໄດ້ 100 ປາຍກະສອບພຸ້ນບໍ່? ບໍ່ຮອດ. ບໍ່ຮອດ. ໄດ້ 30 30 40 ປີ. ແມ່ນ. 40 ເປົາ. ອໍ ແຕ່ເປັນເຂົ້າງາມເນາະ ເຂົ້າງາມ ເຂົ້າໄຮ່ ງາມນະ ເຂົ້າໄຮ່ນະ ຫອມໆ ເວລາເຮົາກິນ. ໂອ້ ຜູ້ສາວຄົນນັ້ນໄລ່ງູແຫຼະ. ອ້າວ ເອົາບໍ່ ຜູ້ບ່າວຊິຕິດຕໍ່ເຮີ? ເອົາ. ເອົາເນາະ. ເອົາ. ຊິພາມາ ຄົນເຖົ້າໆ ເອົາບໍ່? ບໍ່ເອົາ ບໍ່ມັກປານໃດບໍ່? ເຖົ້າກໍເອົາ. ເຖົ້າກໍເອົາ. ເຂົາມັກ. ອໍ ຄັນເຂົາມັກເນາະ. ແມ່ນ. ເອົາ ຄັນເຂົາດູແລເນາະ ຫາຄົນທີ່ດູແລເຮົາໄດ້ ເບິ່ງແຍງເດ້. ເຂົາເອົາແລ້ວບໍ່ມີຄວາມທຸກ ເຂົາບໍ່ນອກໃຈກໍເອົາເນາະ. ແມ່ນ. ຄົນຮັກດຽວໃຈດຽວ. ໂອ້ ໂງ່ກໍຫຼາຍຫຼາຍ. ຜູ້ ອັນນັ້ນກໍຜູ້ສາວບໍ່? ຜູ້ສາວນ້ອຍເນາະ. ສາວນ້ອຍ. ໂອ້ ກຳລັງຊິໃຫຍ່. ມານີ້ ກະມົນ ຜູ້ສາວນ້ອຍ. ໂອ້ ຫຼານຕື່ນແລ້ວເດ້ບາດນີ້ ໄດ້ຍິນສຽງ ໄດ້ຍິນສຽງເວົ້າດັງບໍ່ຈັກ. ອ້າວ ຂອບໃຈເດີຂານເດີ. ໂດຍ. ມື້ໜ້າຈັ່ງມາແວ່ນຳເດີ. ໂດຍ. ນີ້ ເອົາຫຼານເພິ່ນຢູ່ເຮືອນທຸກມື້ທຸກມື້ດອກ ເພາະວ່າຖ້າໄປເວະໝົດກໍບໍ່ມີຜູ້ເອົາຫຼານເນາະ. ແມ່ນ. ອໍ ຕັກມາແຕ່ນ້ຳສ້າງ ຕາຍ. ວິຖີຊີວິດຊາວດອຍ ສະອອນເຮືອນເຂົາເຈົ້ານີ້ ເຮັດມີສູງ ພໍດີຂຶ້ນ ພໍດີລົງງ່າຍ. ຊີ້ໄດ໋ ນ້ອງນ້ອຍຢູ່ໃນຊົນນະບົດນີ້ ເຂົາເຈົ້າຕັກນ້ຳ ເກືອເປັດເກືອໄກ່ ຊ່ອຍຄອບຄົວໄດ້ເດ້. ພໍ່ກັບແມ່ນີ້ເບົາຕີນເບົາມືຢູ່ຫັ້ນນະ. ອັນນີ້ລະເຂົາຮຽນຮູ້ການໃຊ້ຊີວິດໄປແຕ່ນ້ອຍໆ ຮອດໃຫຍ່ມາເຂົາເຈົ້າຈະຊ່ອຍເຫຼືອຕົວເອງໄດ້. ເຂົາເຈົ້າຈະຖະໜັດໃນການເຮັດວຽກເຮັດງານ ວຽກເຮືອນວຽກຊານ ເພິ່ນເປັນໝົດ ເຮັດຢູ່ເຮັດກິນນະ. ຫາວປ່າລຸໄມ້ ຫາລຸໄມ້ ຫາຢູ່ຫາກິນເປັນເບິດຊ່ຳນີ້. ເຮືອນເຂົາເຈົ້າກໍໄກເຕີບໄດ໋. ໂອ້ ເມຍດົງເນາະ ຜູ້ໜຶ່ງໄປທາງພຸ້ນ ຜູ້ໜຶ່ງໄປທາງພີ້. ຕະນະໃນຕະລະກາຍ. ຢູ່ຕະລະກາຍ. ຕະລະກາຍເຈະເນາະ. ຜ້າມັນກະບົກຂາຍ. ກຳລັງມີແຜນການ ພາກລັດເຮົາກໍຊິເອົາໄຟຟ້າລົງມາໃຫ້ເຂົາເຈົ້າແຫຼະ ກຳລັງຢາຍເສົາມັນ ວາງເສົາຕາມຕາຂ່າຍ. ຕະດົງແລ້ວນີ້. ຕະດົງ. ຄັກເນາະ ເຮືອນເຈົ້າເນາະ. ໂອ້ ເອົາອັນນີ້ເລີຍເຮັດ ຮະ? ອໍ ເຮັດເລົ້າເຂົ້າ. ນີ້ ເອົາໄມ້ພຸງໄມ້ພາງມາປູເລີຍເນາະ. ໂອ້ ອັນນີ້ຄືເລົ້າເຂົ້າເຂົາເຈົ້າ ກຽມຮູດເຂົ້າໄຮ່ແລ້ວກໍເຮັດເລົ້າໄວ້ເນາະ. ຍົວຊອດເປັນ ຊອດນຳ ມັນແຍະໃສ່ ຊອດໃສ່ລະຄື. ອໍ ຍັງຮູດນຳໝູ່. ເອົາແຮງກັນເນາະ. ເອົາແຮງກັນ. ອິດກ້ອງ. ອິດກ້ອງ. ອ້າຍກໍຊິເຮັດເລົ້າເຂົ້າທຸກຄົນນະ. ເລົ້າເຂົ້າ. ຈັ່ງຊີ້ເດ້ ການໃຊ້ຊີວິດຢູ່ແຖວບ້ານນອກບ້ານນາເຮົາເຮັດໄປ ໃຄ່ແຕ່ເອົາວັດຖຸດິບຈາກທຳມະຊາດທຸກຄົນເລີຍ. ເອົາໄມ້ຫໍ່ ໄມ້ຫໍ່ ຫໍ່ນີ້ເຮົາເອີ້ນວ່າໄມ້ຊອດ. ໂອ້ ເຮືອນເຂົາເຈົ້ານີ້ແບບບູຮານດັ້ງເດີມຫຼາຍຫຼັງເດ້ ແຕ່ຫຼັງນັ້ນເປ່ເພໄປຕາມການເວລາແລ້ວ ມ້າງລະ. ອັນນີ້ເພິ່ນກະເຮັດເລົ້າໄວ້ເສີເຂົ້າ ເພາະວ່າຖ້າວ່າເອົາໄວ້ຢູ່ເຮືອນມັນກະຮົກນະ ສະຖານທີ່ມັນຄັບແຄບ. ໂອ້ ຫຼັງນັ້ນມ້າງແລ້ວ. ເສັ້ນທາງຕົວນັ້ນຕົງໄປພຸ້ນກໍຈະໄປເຊີບ້ານວັງໄຮນາໂທນ. ເຮົາໄປນີ້ຈະມີບ້ານຜູ້ໄທສອງບ້ານທຸກຄົນນະ ສອງບ້ານ ບ້ານວັງໄຮກັບບ້ານນາໂທນ ອ້ອມຮອບໂດຍບ້ານຊົນເຜົ່າບຣູທັງນັ້ນເລີຍ. ບ້ານນີ້ຄັກ ງຽບສະຫງົບດີ. ໄດ້ເຫັນວິຖີຊີວິດແບບດັ້ງເດີມ ດັ້ງເດີມ ບູຮານເລີຍ. ຜູ້ຫຼັງນັ້ນກະມຸງໂດຍຫຼັງຄາ ເອົາໄມ້ພຸງໄມ້ພາງມາສັບເປັນຝາແລ້ວກະມຸງ. ນີ້ ອັນນີ້ຄືຄວາມເປັນດັ້ງເດີມທຸກຄົນນະ ທີ່ໄປບາງບ້ານບາງບ່ອນກະສ່ວນຫຼາຍກະເປັນເຮືອນແປ້ນ ເຮືອນທີ່ຖາວອນແລ້ວ. ຍາມແລ້ງມານີ້ເຂົາລົງອາບນ້ຳເຕັມຢູ່ນີ້ແຫຼະນີ້. ມັນກະປັບໝາກສິບໂລດແລ້ວອັນນີ້. ຄັນເຮົາຈະໄປບ້ານວັງໄຮນາໂທນ ໄປທາງພຸ້ນເດີທຸກຄົນ ຂີ່ລົດໄປພຸ້ນລະ. ລ້ຽງແບ້ນຳ. ໂອ້ ບ້ານເຈົ້າ ລະມອນ ລ້ຽງນ້ອງ ເອົາຫຼານ. ໂອ້ ສະອອນແນວມຸງເຂົານີ້ ຍາມຮ້ອນເດືອນ 4 ເດືອນ 5 ນີ້ເຢັນຄັກເດ້ນີ້. ມາແຕ່ໄຮ່ແຕ່ສວນຕາເວັນນ້ອຍເນາະ ເລີ່ມມາແລ້ວ ຜູ້ສຽງປະຈໍແຈຈໍແຈມາແລ້ວ. ບ້ານສວນ ມາແຕ່ໄຮ່ບໍ່? ແມ່ນນະ ຈູແຕ່ສະໄລ ເຮືອນເຈົ້າເອງນີ້ເນາະ. ເຮືອນຄືນີ້ແຫຼະ ເຈົ້າໄຖນາ. ເຈົ້າ ກໍຫາກະມາແຕ່ໄຮ່ ໃຫ້ຫົວໜ້າຊ່ວຍແດ່. ພຸ້ນ ຖືກະລັບພ້ອມ ຕໍ່ກັບເລີຍ. ຕໍ່ກັບເລີຍ ອັນບ້ານເຖືອ ບ້ານເຖືອ ລ້ຽງງົວແລ້ວເສື້ອກະລັບເລີຍ. ລ້ຽງງົວ ບ້ານແທ້ເຍົາ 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 ລ້ຽງງົວໝູເນາະ. ວຽງດົງ ເຫຼືອຮູ້ທາງ. ໂອ້ຍ ໄປຈະເຂົ້າໄຟຟ້າ ຢູ່ພີ້ ບໍ່ໄດ້ ບໍ່ໄດ້ ລາວບໍ່ມີເງິນ ເຮືອນແບບນີ້ເອົາ. ອໍ ກຽມຊິເອົາໄຟເຮົາແລ້ວເນາະ. ເອົາຫຼັກ ຢາຍຫຼັກແຫຼະ. ຫຼັກ ອໍ ຢາຍ ຂ້ອຍບໍ່ມີເດ້ ຂ້ອຍເຂົ້າຫັ້ນແຫຼະໄດ້. ໂອ້ ເຂົ້າກໍມີເງິນອັນ ຄຸນໄຊນີ້ເດ້ ເຊົ່າດິນນີ້ເດ້. ອໍ ຂ້ອຍມີຢູ່ອັນນັ້ນ. ອໍ ແພງເນາະ ຈັກລ້ານ? ເອົາເຮົາເຮືອນໜຶ່ງຈັກລ້ານ? ໃສ່ກໍ ຈັກລ້ານ ເອົາໄຟເຮົາ ແພງບໍ່? ຂ້ອຍບໍ່ມີເຂົ້າບັນຊີນຳເຂົາລະ 6 ລ້ານ. ອໍ 6 ລ້ານ ເຂົ້າລະ 3 ລ້ານປາຍ. ອໍ ແບບວ່າເຮົາຈົດຊື້ໄວ້ກ່ອນ ເຂົາເອີ້ນວ່າເຂົ້າບັນຊີ. ເງິນເກົ່າ ແລ້ວເງິນເຂົາຝາກນີ້ເດ້. ໂອ້ ຝາກຢູ່ບັນຊີຢູ່ ງົບ ທະນາຄານ ງົບໂຄງການ. ອໍ ເງິນໄປຝາກໄວ້ກ່ອນແລ້ວ. ຄັນເຮົາບໍ່ໄດ້ເຮົາບັນຊີລະ 6 ລ້ານ. 6 ລ້ານ. ແມ່ຮູ້ ເອົາ ມັນກໍມີໄດ້ເຮົາເດ້ເນາະ ອ້າຍເນາະ. ໂອ້ ບໍ່ໄດ້ແລ້ວ ເບິ່ງແນ່ ເຮືອນຢູ່ກໍບໍ່ໄດ້. ເອົາ ຂໍຕໍ່ນຳອ້າຍນຳນ້ອງເອົາ ບໍ່ໄດ້ຈັ່ງວ່າກັນ. ເຮັດຈັ່ງໃດວັດທະນາເຮົາ? ໄດ້ ໄຟຟ້າມາແລ້ວກໍມີເງິນເຮົາທຸກຄົນນີ້ ມັນໜັກ 5-6 ລ້ານແຫຼະ. ກໍບໍ່ໄດ້. 6 ລ້ານກໍຕົກຢູ່ 10,000 ບາດໄດ໋. ໂອ້ ເງິນບາດນີ້ 10,000 ບາດແຫຼະ. ໃຊ້ເງິນນັ້ນ ໂອ້ຍ ມີໄຟຟ້າເຮົາມາບ້ານ ແຕ່ກໍມີທ່າແຮງເອົາໄຟເຮົາ ທຸກຄົນ ຈຳເປັນໄດ້ໃຊ້ແບບດັ້ງເດີມໄປກ່ອນ. ນີ້ຄືພາບບັນຍາກາດແບບລວມໆຂອງໝູ່ບ້ານທາງຮາມ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງເປັນຄຸ້ມນ້ອຍໆ. ບ້ານນີ້ຂຶ້ນກັບບ້ານຕະຫຼາວ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ລະ. ບ້ານໂຮມບ້ານ ບ້ານນ້ອຍໂຮມບ້ານໃຫຍ່ ສະນັ້ນສອງສາມຄຸ້ມໂຮມກັນຈະເປັນບ້ານໜຶ່ງ. ອັນນີ້ຄືພື້ນຖານການດຳລົງຊີວິດ. ເຮືອນເຂົາເຈົ້ານີ້ຄືທຸກຄົນເຫັນເດີ ສ່ວນຫຼາຍເຂົາເຈົ້າເຮືອນຝາໄມ້ເຕາະເຄາະໄມ້ລືມ ໂດຍເອົາໄມ້ພຸງໄມ້ພາງສັບໆເປັນຝາ ແລ້ວເອົາມາມຸງເປັນຫຼັງຄາ ເປັນສະໄຕແບບບູຮານ ແບບດັ້ງເດີມຂອງພີ່ນ້ອງຊົນເຜົ່າຕຣີເຮົາທີ່ອອກແບບແຕ່ປູ່ແຕ່ຍ່າພຸ້ນລະ ແຕ່ລຸ້ນປູ່ລຸ້ນຍ່າ ໃນສະໄໝແຕ່ກີ້ພາເຮັດເຮືອນແບບນີ້ທຸກຄົນນະ. ນີ້ຄືການເອົາຊີວິດລອດ ການສ້າງເຮືອນຊານບ້ານຊ່ອງຢູ່ທີ່ບ້ານທາງຮາມ. ບ້ານນີ້ໄຟຟ້າກຳລັງຊິລົງ ແຕ່ວ່າບາງເຮືອນກະມີທ່າແຮງ ຄືອ້າຍເພິ່ນເວົ້າລະ 6 ລ້ານກະມີເງິນລະ ກະມີໄດ້ໃຊ້ໄຟຟ້ານຳໝູ່ວ່າຊັ້ນຊະ. ພຸ້ນ ທາງພຸ້ນຈະເປັນບ້ານລາດຮໍ ເຮົາຈະເຫັນທະເລເໝາະ ເຫັນອາຍນ້ຳຝົນ ອາຍນ້ຳກຳລັງກຸ້ມຂຶ້ນມາແຕ່ໜ້າດິນ. ອັນນີ້ຄືພາບບັນຍາກາດອັນງາມໆ. ມື້ນີ້ພາບ່າວລຳເງິນເລາະໄປເລາະໄປເລື້ອຍໆ ທຸກຄົນນະ. ມີຮູ້ວ່າເຮົາຊິຄ່ຳຊິເລີຍນະ. ອັນນີ້ຄືການດຳລົງຊີວິດຂອງພີ່ນ້ອງເຮົາຊົນເຜົ່າຕຣີນີ້ລະ ທີ່ດຳລົງຊີວິດຕັ້ງຖິ່ນຖານພູມລຳເນົາຢູ່ຕາມເຂດພູດອຍຕ່າງໆຂອງເມືອງເຊໂປນນະ. ສ່ວນຫຼາຍຂ້ອຍໄປຫຼາຍໆເມືອງກະຄ້າຍໆຄືກັນທຸກຄົນ. ຖ້າຄັນວ່າເຜົ່າຕຣີຄືກັນ, ຄັນວ່າເຜົ່າມ່ອງກອງ ເຜົ່າໂອ້ຍ ເຂົາເຈົ້າຈະມີວິທີການດຳລົງຊີວິດເຂົາແບບໜຶ່ງອີກ, ເຂົາເຈົ້າຈະຮີດຄອງວັດທະນະທຳເຂົາເຈົ້າແຕກຕ່າງກັນນະ. ເອົາ ສຳລັບວິດີໂອນີ້ກໍຂໍໂຈະຢູ່ທີ່ບ້ານທາງຮາມທຸກຄົນເດີນະ. ຊິພາບ່າວລຳເງິນເດີນທາງໄປສຶກສາຮຽນຮູ້ ແລ້ວກໍຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າເຮົາ ຕາມສາຍທາງເລາະໄປຮອດຜາບັງພຸ້ນແຫຼະທຸກຄົນ. ຝົນຕົກກະແຂ້ງນ້ຳແກວ່ງກະລອຍ ເດີນທາງຕະຫຼອດປອດໄພ. ເອົາ ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມເດີທຸກຄົນເດີ. ພົບກັນໃໝ່ໃນວິດີໂອຕໍ່ໄປ.